ເຈົ້າ ສະບາຍດີທຸກຄົນທຸກທ່ານ, ສະບາຍດີເຖິງນ້ອງໆທຸກຄົນເນາະ ທີ່ວ່າຕິດຕາມຊ່ອງຂອງວັນໄຊແຊວໃນຕອນນີ້ເນາະ. ມາໃນວິດີໂອນີ້ ວັນໄຊແຊວກໍຈະມາແນະນຳວິທີການສະໝັກ Gmail ເນາະ ສຳລັບນ້ອງໆທີ່ວ່າຢາກເຮັດທຸລະກຳທາງໂລກອອນລາຍຕ່າງໆເນາະ ແຕ່ວ່າຍັງບໍ່ມີ Gmail ເທື່ອ ບໍ່ຮູ້ວິທີການສະໝັກເທື່ອ ກໍເບິ່ງວິດີໂອນີ້ເປັນຕົວຢ່າງໄດ້ເນາະ. ຂັ້ນຕອນໃນວິທີເຂົ້າໄປ browser Chrome ເຂົ້າໄປ Google ເນາະ ພິມຄຳວ່າລົງຊື່ເຂົ້າໃຊ້ງານ ຫຼືເອີ້ນວ່າ Google Account ເນາະ ມັນຈະມີໃຫ້ເຮົາລົງທະບຽນແບບນີ້ເນາະ ຈະເປັນໜ້ານີ້ເນາະ. ເຂົ້າໄປປຶບເນາະ ກໍຈະອອກໜ້ານີ້ ແລ້ວໃຫ້ເຮົາເລື່ອນລົງເນາະ ຈະມີອີເມວ ແລະ ໂທລະສັບເນາະ ໃຫ້ເຮົາເລື່ອນລົງອີກເນາະ ມັນຈະມີເມນູຄຳວ່າສ້າງບັນຊີ ໃຫ້ເຮົາກົດສ້າງບັນຊີເລີຍເນາະ. ປຶບ ມັນກໍຈະເດ້ງອອກມາໜ້ານີ້ເນາະ ເຊິ່ງຈະເປັນໜ້າການສ້າງບັນຊີຂອງເຮົາເນາະ. ຈາກນັ້ນໃຫ້ເຮົາສ້າງບັນຊີ ກໍຄືໃຫ້ເຮົາປ້ອນຊື່ ນາມສະກຸນເນາະ ຊື່ຜູ້ໃຊ້ ອັນນີ້ໃສ່ຊື່ຂອງເຮົາເນາະ ແລ້ວກໍໃສ່ຕົວອັກສອນເນາະ ເອີ້ນວ່າຕົວເລກທີ່ ແລະ ຈຸດໄດ້ເນາະ ໝາຍຄວາມວ່າເຮົາຈະຕ້ອງໃສ່ຊື່ຂອງເຮົາຕາມດ້ວຍຕົວເລກປະມານນີ້ລະເນາະ. ໃສ່ປຶບເນາະ ກໍຈະໃຫ້ເຮົາໃສ່ລະຫັດຜ່ານເນາະ ລະຫັດຜ່ານຕົວນີ້ຢ່າງໜ້ອຍແປດຕົວເນາະ ປະສົມປະສານກັບຕົວອັກສອນເນາະ. ລະຫັດຜ່ານເຮົາກໍສ້າງຢືນຢັນເນາະ ສ້າງປຶບເຮົາກໍກົດຖັດໄປໄດ້ເລີຍເນາະ ແຕ່ວ່າອາດຈະບໍ່ສ້າງໃນຕອນນີ້ເນາະ ກໍເຮັດຕາມນີ້ເນາະ. ຖ້າວ່າມັນຜ່ານເນາະ ມັນກໍຈະມີໜັງສືເປັນສີຂຽວອອກແຈ້ງເຕືອນ ຖ້າວ່າມັນບໍ່ຜ່ານກໍຈະເປັນສີແດງ ເຮົາກໍກັບໄປປ່ຽນມັນໄດ້ເນາະ. ເມື່ອເຮົາປ້ອນຂໍ້ມູນທຸກຢ່າງສຳເລັດແລ້ວເນາະ ຕາມທີ່ເຮົາຕ້ອງການແລ້ວ ເຮົາກໍກົດຖັດໄປໄດ້ເລີຍເນາະ. ປຶບ ມັນກໍຈະເດ້ງອອກມາໃນນີ້ເນາະ ສະແດງວ່າເຮົາປ້ອນຂໍ້ມູນທີ່ວ່າສຳເລັດ ກໍຈະເປັນໜ້າຍິນດີຕ້ອນຮັບເຂົ້າສູ່ Google ເນາະ. ອັນນີ້ຄືຈະເປັນອີເມວທີ່ອ້າຍໄດ້ປ້ອນໃສ່ເມື່ອກີ້ນີ້ເນາະ. ຈາກນັ້ນມັນກໍຈະຟ້ອງໃຫ້ເຮົາປ້ອນໝາຍເລກໂທລະສັບເນາະ ອັນນີ້ບໍ່ໄດ້ບັງຄັບເນາະ ໃສ່ກໍໄດ້ ບໍ່ໃສ່ກໍໄດ້ເນາະ. ຈາກນັ້ນເຮົາກໍສາມາດເລືອກອ່ານຄຳອະທິບາຍຕ່າງໆເນາະ ປ້ອນໃສ່ອີເມວສຳຮອງ ອັນນີ້ກໍບໍ່ບັງຄັບ ບໍ່ໃສ່ກໍໄດ້ເນາະ. ແລ້ວເຮົາເລືອກວັນເດືອນປີເກີດເນາະ ຂອງເຮົາໃສ່ວັນທີຫຍັງ ເດືອນຫຍັງເນາະ ປີຫຍັງກໍເລືອກໃສ່ເນາະ ເຮົາເປັນເພດຫຍັງກໍເລືອກເນາະ. ອັນນີ້ຄືຂັ້ນຕອນການປ້ອນຂໍ້ມູນເນາະ. ຈາກນັ້ນເມື່ອເຮົາປ້ອນສຳເລັດແລ້ວ ເຮົາກໍກົດຖັດໄປໄດ້ເລີຍເນາະ. ກົດຖັດໄປປຶບ ມັນກໍຈະເດ້ງອອກມາໜ້ານີ້ເນາະ ເຊິ່ງຈະເປັນໜ້າຄວາມເປັນສ່ວນຕົວ ແລະ ຂໍ້ກຳນົດຂອງ Google ເນາະ. ສະນັ້ນເຮົາສາມາດອ່ານໄດ້ເນາະ ເລືອກອ່ານໄດ້ວ່າມັນມີຫຍັງແດ່ເນາະ ອ່ານໄປເລີຍເນາະ. ຖ້າວ່າສະດວກອ່ານກໍອ່ານ ບໍ່ສະດວກອ່ານກໍເລື່ອນເຂົ້າໄປຈົນກວ່າຈະເຫັນເມນູໜຶ່ງທີ່ເອີ້ນວ່າເປັນເມນູການຍອມຮັບເນາະ ເຮົາກໍກົດຍອມຮັບທັນທີເລີຍ ສະແດງວ່າເຮົາສະໝັກສຳເລັດແລ້ວເນາະ. ປຶບ ມັນກໍຈະເດ້ງອອກມາໃນເນາະ ເຊິ່ງຈະເປັນໜ້າບັນຊີຂອງຜູ້ໃຊ້ ມັນບັນຊີຂອງເຮົາເອງ ເຮົາສາມາດກົດໃຊ້ງານແບບໃດກໍໄດ້ເນາະ ປັບແຕ່ງ ຫຼືເອີ້ນວ່າພື້ນທີ່ເກັບຂໍ້ມູນອີ່ຫຍັງຕ່າງໆເນາະ ເຮົາສາມາດຈັດການໄດ້ເນາະ. ຈາກນັ້ນເຮົາກໍຈື່ອີເມວທີ່ວ່າເຮົາປ້ອນໃສ່ເມື່ອກີ້ນີ້ ແລ້ວກໍຈື່ລະຫັດຜ່ານ ເຮົາສາມາດລັອກອິນເຂົ້າສູ່ເຄື່ອງອື່ນໆໄດ້ເຊັ່ນດຽວກັນເນາະ. ສາມາດລັອກເຂົ້າໄປໃຊ້ງານກັບ YouTube ເນາະ ເພື່ອເປີດສ້າງລາຍໄດ້ ຫຼືເຮັດທຸລະກຳຕ່າງໆໄດ້ຫຼາກຫຼາຍຢ່າງເນາະ ຜ່ານ Gmail ເຄື່ອງດຽວ ຜ່ານ Gmail ບັນຊີດຽວກໍສາມາດເອີ້ນວ່າໃຊ້ໄດ້ຫຼາຍໆຢ່າງເນາະ. ສຳລັບນ້ອງໆທີ່ວ່າເຮັດຕາມເນາະ ບໍ່ເຂົ້າໃຈຂັ້ນຕອນໃດເນາະ ກໍສາມາດຕິດຕໍ່ສອບຖາມໄດ້ເນາະ ຫຼືຄອມເມັນພິມຄຳຖາມໄວ້ທາງລຸ່ມຂອງວິດີໂອນີ້ໄດ້ເຊັ່ນດຽວກັນເນາະ. ມີເວລາແລ້ວ ວັນໄຊແຊວຈະມາຕອບໃຫ້ນ້ອງໆທຸກໆທ່ານເລີຍເນາະ ທຸກໆຄົນເລີຍ. ສຳລັບວິດີໂອນີ້ເນາະ ກໍຂໍຈົບພຽງເທົ່ານີ້ເນາະ. ຝາກກົດໄລ ກົດແຊ ກົດຕິດຕາມໃຫ້ແດ່ເດີ ເພື່ອວ່າມີຂໍ້ມູນໃໝ່ໆທີ່ວ່າເຮົາອັບເດດໄປເນາະ ນ້ອງໆທຸກຄົນຈະບໍ່ໄດ້ພາດການຮັບຊົມຄລິບໃໝ່ໆທີ່ວ່າອ້າຍວັນໄຊແຊວໄດ້ອັບລົງໄປເນາະ. ສຳລັບວິດີໂອນີ້ກໍຂໍຈົບພຽງເທົ່ານີ້ເນາະ ແລ້ວມາພົບກັນໃໝ່ໃນວິດີໂອຕໍ່ໆໄປ.